ສະບາຍດີທຸກຄົນ ນີ້ກໍຊິມາພາກສຽງແບບຄລິບແບບເຮົາຊິໄປເອົານ້ຳຫີນເນາະ. ກ່ອນຊິໄປເຮົາກໍຕ້ອງມີສະບຽງກ່ອນ. ນີ້ເຮົາກໍມາຊື້ໝາກໂມເນາະ ເພາະວ່າເຮົາຊິກິນໝາກໂມເດ້. ນີ້ເຂົາກໍເຊັກໆ ກໍຫຍັງເຄາະໆ ມັນເບິ່ງເນາະວ່າແບບມັນເປັນຈັ່ງໃດ ມັນແບບອະໄລທຳໄມ ຜູ້ຊ່ຽວຊານເຂົາຈະເຮັດແນວນີ້ເນາະ ສ່ວນເຮົາບໍ່ຊ່ຽວຊານເຮົາກໍຈະບໍ່ເຄາະ ແຕ່ເຮົາຈະຖ່າຍເອົາເນາະ. ນີ້ ຕອນນີ້ກໍ ເຮົາກໍເອົາ ທຳການບອກໃຫ້ຄົນມາເອົາໝາກໂມເນາະ ແລ້ວກໍຕອນມາ ຕອນມາ ຮອດນີ້ລະທຸກຄົນ ໂອ້ຍ ຄືວ່າແທ້ ນີ້ມາກັບສະບຽງກໍມີສ່ຳນີ້ ຄົນແບບເປັນອັນນັ້ນ ໂອ້ຍ ນີ້ແລ້ວກໍ ອັນນີ້ກໍຄືວິວແບບວ່າງາມແຮງທຸກຄົນ ແບບມີງຽບສະຫງົບ ມີແຕ່ນ້ຳ ມີແຕ່ນ້ຳ ແລ້ວກໍດິນ ແລ້ວກໍຕົ້ນໄມ້ ແລ້ວກໍເຮືອ. ນີ້ເຮົາກໍໄປຍ່າງເລາະເນາະ ເຮົາກໍຖ່າຍໃຫ້ທຸກຄົນເບິ່ງກ່ອນ. ມັນກໍແບບເປັນວິວແບບໂລ່ງໆ ແບບນີ້ແຫຼະທຸກຄົນ ໂລ່ງ ແລ້ວກໍ ກໍບໍ່ຮ້ອນຫຼາຍ ແຕ່ກໍຮ້ອນຢູ່ເນາະ ເພາະວ່າມັນຕອນສວຍເດ້ນີ້. ບໍ່ມີຄົນເລີຍນະ ກໍມີຫັ້ນແຫຼະ ແຕ່ວ່າມັນກໍບໍ່ຫຼາຍນະ. ມື້ນີ້ເຮົາໄປວັດຫຍັງກໍບໍ່ຮູ້ແລ້ວ ລືມແລ້ວ ຄລິບແຕ່ດົນນະ. ນີ້ ໂອ້ຍ ງາມ ມັກ ມິດກ່ອນເນາະ. ນີ້ ເຮົາກໍຖ່າຍກັບອັນ ອີຫຍັງວະ ນ້ຳ ຖ່າຍກັບນ້ຳແບບ Oh my god ສວຍ ແລ້ວກໍແບບມີຄວາມແບບຄິດເພງໃນຫົວແບບ Let me know the right you super let to the moon. ໂອ້ຍ ບໍ່ຮ້ອງແລ້ວ ເມື່ອຍ ໄປນຳພາກເດີ ດຽວເຮົາຕອນສຳຄັນພາກ. ອັນນີ້ເນາະ ກໍຮອດຕອນສຳຄັນແລ້ວ ນີ້ກໍຄືຕອນເຮົາຊິກັບແລ້ວເນາະ ມັນກໍແບບ ອຸ້ຍ ທຸກຄົນງາມ ຖ່າຍກ່ອນເຮົາຊິກັບແລ້ວ ອີຫຍັງກໍບໍ່ຮູ້ ແບບຖ່າຍໄວ້ແລ້ວກໍກັບໄວ້ເນາະ ກໍບໍ່ໄດ້ຖ່າຍຫຼາຍເດ້. ນີ້ໝາກຂາມທຸກຄົນ ຕົ້ນນີ້ນະ ບໍ່ແຊບເດີ ບໍ່ຕ້ອງໄປເກັບແຫຼະ ມັນບໍ່ແຊບ. ນີ້ວິວ ອຸ້ຍ ງາມແຮງນະ ງາມມາກ ມັກ ນີ້ ອຸ້ຍ ວິວຕອນແລງ ຈັກໂມງວະ 5 ໂມງ 6 ໂມງ 5 ໂມງເດ້. ນີ້ທຸກຄົນ ກໍມີຄົນໃນບ່ອນນີ້ນະ ບ່ອນນີ້ມີຄົນ ແຕ່ບ່ອນເຮົາໄປມັນບໍ່ມີຄົນຫຼາຍປານໃດ. ແລ້ວກໍຈົບຄລິບໄວ້ພຽງເທົ່ານີ້ດ້ວຍການແບບ ຊະແງະປິ່ນກ້ອງມັນໜ້ອຍໜຶ່ງ ແລ້ວກໍແອກໆ ໜ້ອຍໜຶ່ງ ແລ້ວກໍສອງນິ້ວ ແລ້ວກໍໝູນໄປເລື້ອຍໆ.